ານກິລາມັດທະຍົມ, ງານມະຫະກຳກິລາມັດທະຍົມແຂວງສາລະວັນ. ກ່ອນທຸກຊາດ ແລະ ທຸກກິລາການຮຽນຂຶ້ນສູ່ຍອດເຂົາ ສ່ອງແສງໃຫ້ເຫັນພະລັງອັນແຮງກ້າ ເຂັ້ມແຂງ ອົງອາດໃນຄວາມເປັນຊາດລາວວິລະຊົນ ໂດຍນ້ອງນັກຮຽນໂຮງຮຽນ ມສ ສາລະວັນ ມຕ ກະຊາດ ຈຳນວນທັງໝົດ 12 ນ້ອງ. ຂະບວນທຸກຊາດ, ທຸກກິລານັກຮຽນ ແລະ ທຸກງານ, ທຸກຊາດໄດ້ສ່ອງແສງໃຫ້ເຫັນຈິດໃຈອັນບໍລິສຸດ ຄຸ້ມຄອງ ແລະ ໃສແຈ້ງຂອງປະຊາຊົນລາວບັນດາເຜົ່າ, ລວບລວມເອົາພະລັງອັນອົງອາດກ້າຫານໃນການຕໍ່ສູ້ຕ້ານສັດຕູທີ່ເຂົ້າມາຮຸກຮານ, ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກ ເພື່ອຄວາມເປັນເອກະລາດ, ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ ແລະ ລວມແຮງຂອງປະຊາຊົນລາວ, ດັ່ງຈັນວັນເພັງປະສານກັບຄວາມອຸດົມສົມບູນທາງວັດທະນະທຳ ແລະ ທຳມະຊາດ ກໍຄືການດຳລົງຊີວິດ, ການທຳມາຫາກິນທີ່ອຸດົມສົມບູນ, ມັ່ງຄັ່ງ ຮັ່ງມີ, ຍຸຕິທຳ ແລະ ສີວິໄລ. ຈາກໂຮງຮຽນ ມສ ສາລະວັນ ມຕ ກະຊາດ ຈຳນວນທັງໝົດ 40 ນ້ອງ. ທຸກກິລານັກຮຽນມັດທະຍົມໄດ້ສ່ອງແສງໃຫ້ເຫັນການລວບລວມການຄິດຢູ່, ສົ່ງເສີມການພັດທະນາ. ວົງການກິລາລາວມາຮອດປັດຈຸບັນ, ກິລາໃນລະດັບໃນຂົງເຂດນັກຮຽນມັດທະຍົມສຶກສາ ໄດ້ມີບາດກ້າວຂະຫຍາຍຕົວຢ່າງກວ້າງຂວາງ, ສ້າງໄດ້ນັກຮຽນທີ່ມີພອນສະຫວັນກ້າວເປັນນັກກິລາລະດັບຊາດ, ເຊິ່ງທາງພັກ ແລະ ລັດຖະບານກໍໄດ້ໃຫ້ຄວາມສຳຄັນສະໜັບສະໜູນ ແລະ ຊຸກຍູ້ຕະຫຼອດມາ. ຈາກໂຮງຮຽນ ມສ ສາລະວັນ ມຕ ກະຊາດ ຈຳນວນທັງໝົດ 40 ນ້ອງ. ດ້ວຍກຳລັງຂອງກຳມະການຕັດສິນ ແມ່ນພາກສ່ວນໜຶ່ງທີ່ສຳຄັນ ເພື່ອເຮັດໃຫ້ການແຂ່ງຂັນກິລາມີຄວາມຍຸຕິທຳ, ໂປ່ງໃສ. ຄະນະນຳຄູຝຶກ ແລະ ນັກກິລາຈາກແຂວງຄຳມ່ວນ ນຳໂດຍທ່ານ ປອ ບຸນກອງ ທອງສຸວັນນະລາດ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍນາງ ອຸໄລພອນ ລັງໄຊ ນັກກິລາເທຄວັນໂດດີເດັ່ນຂອງແຂວງ, ເຈົ້າຂອງສອງຫຼຽນຄຳ, ທີມຂັນເຈົ້າຄອງນະຄອນຫຼວງວຽງຈັນ ແລະ ທີມຂັນສະຖານທູດ ສ ເກົາຫຼີ ທີ່ແຂວງຫຼວງພະບາງ. ພະແນກສຶກສາທິການ ແລະ ກິລາແຂວງຄຳມ່ວນ ສົ່ງຄະນະນຳຄູຝຶກ ແລະ ນັກກິລາເຂົ້າຮ່ວມ 274 ທ່ານ, ຍິງ 92 ທ່ານ, ທັງນີ້ໄດ້ເຂົ້າຮ່ວມແຂ່ງຂັນ 12 ປະເພດກິລາ. ຜ່ານມາໄດ້ເຂົ້າຮ່ວມງານມະຫະກຳກິລານັກຮຽນຫົກຄັ້ງ, ສາມາດຍາດໄດ້ 20 ຫຼຽນຄຳ, 30 ຫຼຽນເງິນ ແລະ 47 ຫຼຽນທອງ. ວຽງນະຄອນ ບົວລະພັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍທ້າວ ສຸກກະເສີມ ຈັນທະເຍຍ ນັກກິລາຕະກໍ້ດີເດັ່ນຂອງແຂວງ, ເຈົ້າຂອງສອງຫຼຽນຄຳ ຊິງແຊັມໂລກປີ 2023 ທີ່ລາຊະອານາຈັກໄທ ແລະ ຊິງອັນປະທານສະຫະພັນກິລາຕະກໍ້ແຫ່ງຊາດລາວທົ່ວປະເທດ. ພະແນກສຶກສາທິການ ແລະ ກິລາແຂວງຈຳປາສັກ ສົ່ງຄະນະນຳຄູຝຶກ ແລະ ນັກກິລາເຂົ້າຮ່ວມ 279 ທ່ານ, ຍິງ 59 ທ່ານ. ທັງນີ້ໄດ້ເຂົ້າຮ່ວມແຂ່ງຂັນຄົບ 12 ປະເພດກິລາ. ຜ່ານມາໄດ້ເຂົ້າຮ່ວມງານມະຫະກຳກິລານັກຮຽນຫ້າຄັ້ງ, ສາມາດຍາດໄດ້ 42 ຫຼຽນຄຳ, 41 ຫຼຽນເງິນ ແລະ 60 ຫຼຽນທອງ. ຍິນດີຕ້ອນຮັບຄະນະນຳຄູຝຶກ ແລະ ນັກກິລາຈາກແຂວງສະຫວັນນະເຂດ ນຳໂດຍທ່ານ ອະນຸສອນ ສຸທິວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍທ່ານ ນາວີ ເດດວົງສາ ນັກກິລາແລ່ນລານທີມຊາດລາວດີເດັ່ນຂອງແຂວງ. ພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ ສົ່ງຄະນະນຳຄູຝຶກ ແລະ ນັກກິລາເຂົ້າຮ່ວມ 288 ທ່ານ, ຍິງ 94 ທ່ານ. ທັງນີ້ໄດ້ເຂົ້າຮ່ວມແຂ່ງຂັນແປດປະເພດກິລາຄື ແລ່ນລານ, ບານເຕະ, ບານສົ່ງ, ຕະກໍ້, ດອກປີກໄກ່, ເປຕັງ, ເທຄວັນໂດ ແລະ ບານກວ້າງ. ຜ່ານມາໄດ້ເຂົ້າຮ່ວມງານມະຫະກຳກິລານັກຮຽນ. ກ່ອນກຳລັງໄດ້ເດີນເຂົ້າສູ່ສະໜາມ. ບຮ້ອຍແລ້ວ. ຂໍມອບໜ້າທີ່ຄະນະຈັດຕັ້ງພິທີດັ່ງກ່າວ ໃຫ້ທ່ານ ຈັນເພັງ ສາຍທຳມະວົງ ຫົວໜ້າຫ້ອງວ່າການປົກຄອງແຂວງ ສືບຕໍ່ດຳເນີນ. ຂໍຂອບໃຈ.